ສະບາຍດີນ້ອງໆທຸກຄົນ. ສະບາຍດີເອື້ອຍຄູ. ມື້ນີ້ເອື້ອຍຄູຈະພານັກຮຽນມາຮຽນວິທີວັດແທກຄວາມຍາວຂອງວັດຖຸໃດໜຶ່ງທີ່ຢູ່ໃກ້ຕົວເຮົາ. ພວກນ້ອງຢາກຮຽນບໍ່? ໂດຍເອື້ອຍຄູ. ກ່ອນຈະໄປເຂົ້າບົດຮຽນ, ເອື້ອຍຄູຈະຖາມພວກນ້ອງກ່ອນເດີ້. ມີໃຜຮູ້ບໍ່? ສໍດຳທີ່ພວກນ້ອງຖືຢູ່ນັ້ນມີຄວາມຍາວທໍ່ໃດ? ໃຜສາມາດຕອບເອື້ອຍຄູໄດ້ແດ່? ນ້ອງບໍ່ຮູ້ເອື້ອຍຄູ. ນ້ອງກໍບໍ່ຮູ້ຄືກັນເອື້ອຍຄູ. ບໍ່ຮູ້ກໍບໍ່ເປັນຫຍັງພວກນ້ອງ. ພວກນ້ອງເຄີຍເຫັນອັນນີ້ບໍ່? ເຄີຍເຫັນແຕ່ບັນທັດ, ໂຕຍາວໆບໍ່ເຄີຍເຫັນ. ນ້ອງກໍບໍ່ເຄີຍເຫັນ. ນ້ອງເຄີຍເຫັນພໍ່ນ້ອງໃຊ້ຢູ່ເອື້ອຍຄູ, ແຕ່ບໍ່ຮູ້ວ່າແມ່ນຫຍັງ. ອັນນີ້ແມ່ນເອີ້ນວ່າໄມ້ແມັດ ຫຼື ເຄື່ອງວັດແທກຄວາມຍາວເດີ້ພວກນ້ອງ. ໃຊ້ວັດແທກຄວາມຍາວ ແລະ ຄວາມສູງຂອງວັດຖຸຕ່າງໆ ເຊັ່ນ ໂຕະ, ຕັ່ງ, ຄົນ ແລະ ອື່ນໆ. ສ່ວນບັນທັດໃຊ້ວັດແທກວັດຖຸທີ່ສັ້ນ ເຊັ່ນ ບິກ, ສໍດຳ, ປຶ້ມ ແລະ ອື່ນໆ. ເອື້ອຍຄູລອງຍົກຕົວຢ່າງໃຫ້ພວກນ້ອງເບິ່ງໄດ້ບໍ່ ວ່າມັນໃຊ້ແນວໃດ? ເອື້ອຍຄູຈະໃຫ້ພວກນ້ອງເປັນຄົນລອງເຮັດເລີຍເດີ້. ເລີ່ມຈາກທ້າວສົມສີ, ລອງເອົາບັນທັດນຳຄູໄປແທກເບິ່ງດູວ່າສໍດຳທີ່ນ້ອງຂຽນຢູ່ນັ້ນມີຄວາມຍາວທໍ່ໃດ. ໂດຍເອື້ອຍຄູ. ສໍດຳຂອງນ້ອງມີຄວາມຍາວຢູ່ເລກ 15 ເອື້ອຍຄູ ແລະ ມີຂີດນ້ອຍໆອີກສາມຂີດ, ແຕ່ນ້ອງບໍ່ຮູ້ວ່າຈະເອີ້ນແນວໃດ. ດີແລ້ວທີ່ນ້ອງບໍ່ເຂົ້າໃຈແລ້ວຖາມເອື້ອຍຄູ. ທີ່ນ້ອງແທກມາໄດ້ນັ້ນເອີ້ນວ່າ 15 ຊັງຕີແມັດກັບ 3 ມິລລີແມັດເດີ້. ເອື້ອຍຄູຈະອະທິບາຍໃຫ້ຟັງ. ໃນການວັດແທກຄວາມຍາວ ແລະ ຄວາມສູງ, ພວກເຮົາໃຊ້ຄຳວ່າ ຊັງຕີແມັດ ແລະ ມິລລີແມັດ ເວົ້າຕໍ່ທ້າຍຕົວເລກທີ່ເຮົາແທກມາໄດ້. ຕົວຢ່າງຫວ່າງກີ້ນີ້ທີ່ທ້າວສົມສີແທກມາໄດ້ນັ້ນ ເອີ້ນວ່າ 15 ຊັງຕີແມັດກັບ 3 ມິລລີແມັດ. ໝາຍຄວາມວ່າ 1 ຊັງຕີແມັດມີ 15 ເທື່ອ ແລະ 1 ມິລລີແມັດມີສາມເທື່ອ, ຊຶ່ງໃນ 1 ຊັງຕີແມັດຈະມີຢູ່ 10 ມິລລີແມັດ ກໍຄື 10 ຂີດທີ່ຢູ່ລະຫວ່າງ 15 ຊັງຕີແມັດ ຫາ 16 ຊັງຕີແມັດນັ້ນເອງ. ໃຫ້ພວກນ້ອງນັບຕາມເອື້ອຍຄູເດີ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ພວກນ້ອງພໍເຂົ້າໃຈແລ້ວບໍ່? ບໍ່ເຂົ້າໃຈຄັກປານໃດເອື້ອຍຄູ, ແຕ່ນ້ອງຂໍລອງວັດແທກເບິ່ງດ້ວຍຕົວເອງໄດ້ບໍ່? ນ້ອງມາແທກໃຫ້ເອື້ອຍຄູເບິ່ງເລີຍ. ເອື້ອຍຄູຈະໃຫ້ນ້ອງວັດແທກຄວາມຍາວຂອງປຶ້ມນ້ອງເດີ້. ນ້ອງຈັບປຶ້ມຕົນເອງອອກມາເລີຍ. ໂດຍເອື້ອຍຄູ. ປຶ້ມຂອງນ້ອງມີຄວາມຍາວຢູ່ 20 ຊັງຕີແມັດ 5 ມິລລີແມັດ ຖືກບໍ່ເອື້ອຍຄູ? ຖືກແລ້ວນ້ອງ, ປຶ້ມຂອງນ້ອງແມ່ນມີຄວາມຍາວຢູ່ 20 ຊັງຕີແມັດ 5 ມິລລີແມັດ. ເກັ່ງຫຼາຍແກ້ວຕາ. ນ້ອງຂໍລອງວັດແທກໄດ້ບໍ່ເອື້ອຍຄູ? ໄດ້ນ້ອງ, ບັດນີ້ເອື້ອຍຄູຈະໃຫ້ນ້ອງແທກໂຕະທີ່ນ້ອງໃຊ້ຢູ່ນັ້ນເດີ້. ໂດຍເອື້ອຍຄູ. ໂຕະນີ້ມີຄວາມຍາວຢູ່ 100 ຊັງຕີແມັດກັບອີກ 20 ຊັງຕີແມັດ ຈຶ່ງເປັນ 120 ຊັງຕີແມັດພໍດີເອື້ອຍຄູ. ເກັ່ງຫຼາຍກັນຍາ, ທີ່ນ້ອງວັດແທກ ແລະ ຕອບມານັ້ນແມ່ນຖືກຕ້ອງ. ໂຕະນີ້ແມ່ນມີຄວາມຍາວຢູ່ 120 ຊັງຕີແມັດ. ເປັນແນວໃດພວກນ້ອງ ພໍເຂົ້າໃຈຫົວໜ່ວຍວັດແທກຄວາມຍາວ, ຄວາມສູງ ແລະ ວິທີວັດແທກແລ້ວບໍ່? ເຂົ້າໃຈແລ້ວເອື້ອຍຄູ. ພວກເຮົາໃຊ້ຫົວໜ່ວຍວັດແທກຄວາມຍາວແມ່ນແມັດ, ຊັງຕີແມັດ ແລະ ມິລລີແມັດ, ຊຶ່ງເຮົາຈະເວົ້າຕໍ່ທ້າຍຕົວເລກທີ່ວັດແທກມາໄດ້. ຖ້າພວກນ້ອງເຂົ້າໃຈແລ້ວ, ເອື້ອຍຄູຈະເອົາວຽກບ້ານໃຫ້ທຸກຄົນເດີ້. ໃຫ້ພວກນ້ອງທຸກຄົນແທກຄວາມສູງຂອງຕົນເອງ, ແລ້ວມາບອກເອື້ອຍຄູເດີ້ວ່າຕົນເອງສູງເທົ່າໃດ. ໂດຍເອື້ອຍຄູ. ການຂຽນຫົວໜ່ວຍວັດແທກຄວາມຍາວ. ພາສາລາວຂຽນວ່າ ຊັງຕີແມັດ. ພາສາອັງກິດຂຽນວ່າ cm. ພາສາລາວຂຽນວ່າ ມິນລີແມັດ. ພາສາອັງກິດຂຽນວ່າ mm, ພາສາລາວຂຽນວ່າ ແມັດ, ພາສາອັງກິດຂຽນວ່າ m. ຄຳຖາມທວນຄືນ. ໜຶ່ງ, ຊັງຕີແມັດແມ່ນຫົວໜ່ວຍວັດແທກຄວາມຍາວ ແລະ ຄວາມສູງ, ຖືກ ຫຼື ຜິດ? ສອງ, ມິນລີແມັດແມ່ນຫົວໜ່ວຍວັດແທກຄວາມຍາວ ແລະ ຄວາມສູງ, ຖືກ ຫຼື ຜິດ? ສາມ, ແມັດແມ່ນຫົວໜ່ວຍວັດແທກຄວາມຍາວ ແລະ ຄວາມສູງ, ຖືກ ຫຼື ຜິດ? ສີ່, 10 ມິນລີແມັດເທົ່າກັບ 10 ຊັງຕີແມັດ, ຖືກ ຫຼື ຜິດ? ຫ້າ, 10 ມິນລີແມັດເທົ່າກັບ 1 ຊັງຕີແມັດ, ຖືກ ຫຼື ຜິດ? ຫົກ, 1 ມິນລີແມັດເທົ່າກັບ 1 ຊັງຕີແມັດ, ຖືກ ຫຼື ຜິດ? ເຈັດ, 1 ຊັງຕີແມັດເທົ່າກັບ 10 ມິນລີແມັດ, ຖືກ ຫຼື ຜິດ? ແປດ, 1 ແມັດເທົ່າກັບ 10 ຊັງຕີແມັດ, ຖືກ ຫຼື ຜິດ?